ເຮັດແນວໃດເນາະ. ອັນນີ້ແມ່ນມາເວົ້າໃຫ້ສຳລັບຜູ້ທີ່ຍັງບໍ່ທັນຮູ້ເນາະ. ຖ້າຫາກວ່າທຸກຄົນຮູ້ແລ້ວ ຮູ້ດີກວ່າຂ້າພະເຈົ້າແລ້ວກະແລ້ວໄປເນາະ. ຖ້າຫາກມາບອກໄດ້ວ່າ ຕ້ອງແບບນັ້ນໄດ໋ ເຈົ້າເວົ້າແບບນີ້ບໍ່ຖືກໄດ໋ ມັນກະຊິໄດ້ຄວາມຮູ້ຂຶ້ນມາອີກເນາະ. ຂ້າພະເຈົ້າຄິດວ່າແບບນັ້ນເນາະ. ໃນເລື່ອງສັນຍານີ້ ບ້ານເຮົາ ຫຼືວ່າຕາມວັດທະນະທຳຂອງຄົນລາວນີ້ແມ່ນເຂົ້າໃຈວ່າມັນເປັນອັນໜຶ່ງທີ່ເປັນການບໍ່ໃຫ້ກຽດກັນເນາະ. ອັນນີ້ເປັນຄວາມຈິງເນາະ ເປັນອັນໜຶ່ງທີ່ເອີ້ນວ່າ ໂອ້ ບໍ່ເຊື່ອໃຈກັນບໍ? ເປັນຫຍັງຕ້ອງສ່ຳນີ້ກໍເຮັດສັນຍາ? ເປັນຫຍັງເງິນ 1000 ໂດລາກໍເຮັດສັນຍາ? ເປັນຫຍັງເງິນ 100 ໂດລາກໍຕ້ອງເຮັດສັນຍາ? ອັນນີ້ແມ່ນເປັນຄວາມຄິດທີ່ຍັງລ້າສະໄໝຢູ່. ຂ້າພະເຈົ້າຄິດວ່າເລື່ອງສັນຍານີ້ມັນສຳຄັນເນາະ. ຂ້າພະເຈົ້າຈະເວົ້າເລື່ອງສັນຍາ ໃນການເຮັດສັນຍາຕໍ່ໄປເນາະ. ເຊັ່ນ ຖ້າຫາກວ່າສອງສ່ຽວເອົາເງິນໃຫ້ກັນຢືມນີ້ເນາະ ສ່ວນຫຼາຍເຮົາຈະບໍ່ເຮັດສັນຍາ ເພາະວ່າເປັນສ່ຽວກັນເດ້ ເປັນຫຍັງຕ້ອງມີສັນຍາເນາະ. ໃນຄວາມເປັນຈິງແລ້ວນີ້ ການມີສັນຍາໄວ້ນີ້ມັນຈະຖືກຕ້ອງທີ່ສຸດເນາະ. ຄວາມຮັກຄວາມແພງມັນກໍຕ້ອງຍົກໄວ້ທີ່ສູງເນາະ. ສ່ວນສິ່ງທີ່ມັນຖືກຕ້ອງທາງດ້ານກົດໝາຍ ເຮົາກໍຕ້ອງປະຕິບັດ. ການຢືມກັນເງິນກັນສອງສ່ຽວ ຖ້າຫາກວ່າໂອເຄ ໂສຖິ້ມແຫຼະ ໄດ້ກໍເອົາ ບໍ່ໄດ້ກໍຢ່າ ແລ້ວກໍແລ້ວ ກໍຖືວ່າໂອເຄ ກໍບໍ່ຕ້ອງຜິດກັນ ເອີ້ນວ່າໃຫ້ກັນຢືມໄປເນາະ. ແຕ່ຖ້າຫາກວ່າໃຫ້ມັນຖືກຕ້ອງຕາມກົດໝາຍແລ້ວນີ້ເນາະ ທາງບ້ານເອງກໍຍັງບໍ່ທັນລຶກຊຶ້ງ. ອັນນີ້ຂ້າພະເຈົ້າອາດຈະຕຳໜິເພິ່ນເນາະ ບໍ່ທັນລຶກຊຶ້ງແນວໃດ ບໍ່ທັນລຶກຊຶ້ງຢູ່ບ່ອນວ່າ ຖ້າຄົນໄປເຮັດສັນຍາກູ້ຢືມກັນ ສ່ຽວຢືມກັບສ່ຽວຈັ່ງຊີ້ ບ້ານກໍບໍ່ໄດ້ຖາມວ່າ ອ້າວ ເປັນຫຍັງເມຍເຈົ້າຄືບໍ່ຮັບຮູ້ນຳ ເປັນຫຍັງຄືບໍ່ມີລາຍເຊັນເມຍນຳ? ທາງດ້ານກົດໝາຍນີ້ ການຢືມເງິນ ການໃຫ້ເງິນກັນຢືມນີ້ນະ ຄົນທີ່ແຕ່ງງານແລ້ວນີ້ ເມຍຕ້ອງເຊັນນຳ ເມຍຕ້ອງຮັບຮູ້ນຳເນາະ. ຊິໃຫ້ເປັນພະຍານ ຫຼືວ່າຊິໃຫ້ເຊັນຮ່ວມກັນນີ້ ເປັນເລື່ອງທີ່ຈຳເປັນເນາະ ເພາະວ່າຕາມກົດໝາຍແລ້ວນີ້ ການເປັນໜີ້ ການທີ່ໄປເປັນໜີ້ຄົນອື່ນນີ້ ມັນກໍເປັນລາຍຈ່າຍຂອງຄອບຄົວ ຂອງຖານະຄອບຄົວ. ການທີ່ເອົາເງິນຕົນເອງທີ່ມີຄອບຄົວແລ້ວໄປໃຫ້ໝູ່ຄູ່ ຫຼື ຄົນອື່ນຢືມນີ້ ມັນກໍເປັນການເອີ້ນວ່າຝາກຊັບສິນຂອງຕົວເອງໄວ້ ໃນການເຊື່ອງຊັບສິນຂອງຕົວເອງໄວ້ເນາະ. ເວົ້າບໍ່ໃຫ້ຊີຣຽສ ເວົ້າແບບນີ້ກໍຄືວ່າມັນເປັນຄວາມຈິງຈັ່ງຊີ້ອີ່ຫຼີເນາະ. ໂອເຄ ຊິບໍ່ເວົ້າແຫຼະໃນເລື່ອງມະຍິມະຍ່ອຍແບບນີ້. ບາດນີ້ມາລົງເລິກເລື່ອງການເຮັດສັນຍາເຊົ່າຊະ ມັນມີຄວາມໝາຍແນວໃດ ມັນເຮັດແນວໃດເນາະ. ຂ້າພະເຈົ້າຄິດວ່າເລື່ອງການເຮັດສັນຍານີ້ ທຸກໆສັນຍາມັນກໍມີເນື້ອຫາສາລະເປັນຫົວຂໍ້ໃຫຍ່ໆຂອງມັນນີ້ບໍ່ຫຼາຍດອກ. ຂ້າພະເຈົ້າຄິດວ່າຖ້າຫາກວ່າບໍ່ແມ່ນໂຄງການໃຫຍ່ໆເນາະ ຖ້າຈະຍົກຕົວຢ່າງເລື່ອງເຊົ່າລົດກັບເຊົ່າເຮືອນໄປພ້ອມໆກັນຊະ ໃຫ້ເຫັນສອງມຸມພ້ອມກັນຢູ່ໃນສັນຍາດຽວກັນເນາະ. ເນື້ອໃນຂອງສັນຍານີ້ ຖ້າຫາກເປັນບຸກຄົນສອງບຸກຄົນທີ່ຢູ່ໃນ ສປປ ລາວນີ້ ຂ້າພະເຈົ້າຄິດວ່າຖ້າໃຫ້ຖືກຕ້ອງແທ້ໆນີ້ ທາງເທິງເຮົາຄວນໃສ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເນາະ. ເພາະວ່າຫຍັງ? ເພາະວ່າເຮົາກຳລັງຢູ່ພາຍໃຕ້ການປົກຄອງ ຫຼືວ່າພາຍໃຕ້ລັດ ແລະ ກົດໝາຍຂອງ ສປປ ລາວນີ້ແຫຼະ ຄວາມໝາຍວ່າ. ແຕ່ຍັງມີບໍລິສັດໃຫຍ່ໆນີ້ ເອົາຫົວເຈ້ຍກະດາດຂອງຕົວເອງ ຫຼືວ່າ head letter ຂອງຕົວເອງນີ້ ໄປສ້າງສັນຍາກັບຄົນອື່ນ ມັນກໍຜິດ ມັນກໍຜິດ. ແຕ່ວ່າຄູ່ສັນຍາກໍເວົ້າຫຍັງບໍ່ໄດ້ ເພາະວ່າຊິເອົາເງິນນຳເພິ່ນເນາະ. ອັນນີ້ ໂອເຄ ເອົາລົງເລິກໄປຕໍ່ກໍຄື